ວັນທີ 9 ກໍລະກົດ 2026 ນີ້, ຄະນະຮັບຜິດຊອບຊີ້ນຳການຝຶກອົບຮົມການທະຫານການເມືອງ ໃຫ້ແກ່ລັດຖະກອນປ້ອງກັນຊາດຄູອາສາ, ນຳໂດຍສະຫາຍພັນເອກ ອິນພອນ ໄຊຍະສິດ ຮັກສາການຫົວໜ້າກົມພະນັກງານກົມໃຫຍ່ການເມືອງກອງທັບ, ພ້ອມດ້ວຍຄະນະ ແລະ ວິຊາການທີ່ກ່ຽວຂ້ອງ ໄດ້ລົງຊີ້ນຳຕິດຕາມ ແລະ ຊຸກຍູ້ການຝຶກອົບຮົມການທະຫານການເມືອງພະລາທິການເຕັກນິກ ໃຫ້ແກ່ລັດຖະກອນປ້ອງກັນຊາດຄູອາສາ ຢູ່ໂຮງຮຽນການທະຫານທ້ອງຖິ່ນແຂວງເຊກອງ. ອີງຕາມຂໍ້ກຳນົດຂອງກະຊວງປ້ອງກັນປະເທດ ວ່າດ້ວຍລະບຽບການຂອງນາຍສິບ ແລະ ພົນທະຫານໃນກອງທັບປະຊາຊົນລາວ, ເພື່ອຮັບປະກັນຄວາມເປັນລະບຽບຮຽບຮ້ອຍ ແລະ ເຂັ້ມງວດ, ເພື່ອຈັດຕັ້ງປະຕິບັດໃຫ້ສອດຄ່ອງກັບແຜນການຝຶກອົບຮົມການທະຫານການເມືອງ ໃຫ້ແກ່ລັດຖະກອນປ້ອງກັນຊາດຢູ່ສູນຝຶກ ແລະ ໂຮງຮຽນການທະຫານທ້ອງຖິ່ນ ໃຫ້ປາກົດຜົນເປັນຈິງ, ມີປະສິດທິພາບສູງ. ຈຸດປະສົງຂອງການລົງຊີ້ນຳໃນຄັ້ງນີ້ ເພື່ອຍົກສູງສະຕິຕື່ນຕົວທາງດ້ານການເມືອງແນວຄິດໃຫ້ມີຄວາມໜັກແໜ້ນ, ຈົງຮັກພັກດີຕໍ່ພັກລັດ ແລະ ປະເທດຊາດ, ຝຶກຝົນຫຼໍ່ຫຼອມລະບຽບວິໄນ, ແບບແຜນວິທີເຮັດວຽກ ແລະ ຄວາມຮູ້ພື້ນຖານດ້ານການທະຫານ ໃຫ້ແກ່ລັດຖະກອນປ້ອງກັນຊາດໃຫ້ມີຄວາມຊຳນິຊຳນານ, ຮັບປະກັນຄວາມພ້ອມ ເພື່ອໃຫ້ບຸກຄະລາກອນກຳລັງຫຼວງ ແລະ ກຳລັງທ້ອງຖິ່ນ ມີຄວາມພ້ອມຮອບດ້ານໃນການປະຕິບັດໜ້າທີ່ປົກປັກຮັກສາ ແລະ ພັດທະນາປະເທດຊາດ. ສະຫາຍພັນໂທ ຄຳພັນ ອິນລາວົງ ຫົວໜ້າພະແນກວັດຖຸ ກົມໂຮງຮຽນ ກົມໃຫຍ່ເສນາທິການກອງທັບ ໄດ້ແນະນຳແຜນການຝຶກອົບຮົມ, ຕາຕະລາງຂຶ້ນຫ້ອງ, ການຈັດຕັ້ງພາກປະຕິບັດຕົວຈິງ ແລະ ການປະເມີນຜົນ ເພື່ອເປັນເອກະພາບໃນທົ່ວສູນຝຶກ ແລະ ໂຮງຮຽນການທະຫານທ້ອງຖິ່ນ. ໂອກາດນີ້ ສະຫາຍພັນເອກ ອິນພອນ ໄຊຍະສິດ ໄດ້ເນັ້ນໜັກໃຫ້ຄະນະຮັບຜິດຊອບຊຸດຝຶກອົບຮົມຄູອາຈານ ແລະ ລັດຖະກອນປ້ອງກັນຊາດ ຈົ່ງເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ເອົາໃຈໃສ່ຄົ້ນຄວ້າຮ່ຳຮຽນທັງພາກທິດສະດີ ແລະ ພາກປະຕິບັດຕົວຈິງ, ຄວາມເປັນແບບຢ່າງດ້ານລະບຽບວິໄນ, ຮັບປະກັນຄວາມປອດໄພ ເພື່ອເຮັດໃຫ້ຊຸດຝຶກອົບຮົມຄັ້ງນີ້ບັນລຸຄາດໝາຍ ແລະ ຜົນສຳເລັດຢ່າງຈົບງາມ.